ສະບາຍດີພີ່ນ້ອງ ສະບາຍດີຍາມສວຍໆເນາະພີ່ນ້ອງ ຢູ່ທີ່ບ້ານຕ່າງຫຼາງເຮົາເອງພີ່ນ້ອງເອີຍ. ບັນຍາກາດຍາມສວຍໆ ອາກາດກຳລັງແຈ່ມໃສພີ່ນ້ອງ. ມື້ນີ້ເປັນມື້ທີ່ຄົນສຳຄັນພວກເຮົາຈະເດີນທາງອີກແລ້ວພີ່ນ້ອງ ຫ່າງຫາຍກັນໄປອີກແລ້ວເນາະ ຕ້ອງຈາກລາກັນອີກແລ້ວ. ນັ້ນກໍຄືວັນນີ້ນ້ອງປາຈະເດີນທາງໄປກຸງເທບ. ສະບາຍດີ ພີ່ນ້ອງ ຄົນທີສອງແລ້ວເນາະ. ໄປອີກແລ້ວພີ່ນ້ອງ ໄປອີກແລ້ວ ນ້ອງປາໄປອີກແລ້ວ. ລອບນີ້ຄັນຂ້ອຍມາ ຂ້ອຍຊິຊວນອາມານຳ. ຊິມາເຂົ້າລາວນຳເດີ. ດຽວຊິມາອີກເດືອນ 12 ວ່າຊິມາຖອດອັນນັ້ນ ຖອດເດັກຫັ້ນນະ. ໂອ້ ມາຖອດເດັກແຂ້ວເນາະ. ຖອດເດັກ ກໍໄດ້ຕ້ອງມາອີກ. ນ້ອງປາເພິ່ນຊິໄປກຸງເທບແລ້ວພີ່ນ້ອງ ໄປ ຫາເງິນ ຫາເງິນ ໄປທຳງານພີ່ນ້ອງ. ເພິ່ນມາອາທິດໜຶ່ງ ສອງອາທິດເນາະ. ໄປກັນເດີ ໄປກັນເດີ. ໂອ້ ສາວຕີກໍຊິໄປບໍ່ນີ້? ວ່າຊາຍເຂົາຢູ່ຈັ່ງໃດບັດນີ້? ນີ້ປ້າມາສຸດພີ່ນ້ອງ. ແລ້ວສາວຕີກໍຊິໄປພີ່ນ້ອງ. ຢ່າຫຼົງແວ່ນຕາ. ແຕ່ເປັນຊ່າງເນາະ ແມ່ໃຫຍ່ເນາະ. ອວຍພອນວ່າໄດ້ ໃຫ້ໄດ້ຜົວດ້ວຍເດີ ເພິ່ນວ່າ. ຢາກໃຫ້ໄປເອົາຜົວດ້ວຍ. ໂອ້ຍ ວ່າຈະໂທບອກໃຫ້ຂ້ອຍດ້ວຍຍ້ອນຕົວເອງ ເຂົາວ່າ. ມື້ນີ້ເຮົາຊິໄປສົ່ງນ້ອງປາເນາະພີ່ນ້ອງ. ສົ່ງບໍ່ໄກຫຼອກ ສົ່ງຟາກນັ້ນ ຟາກນາຂາມ. ໄປ ສ່ວນສາວຕິວຊິໄປສົ່ງຮອດປາກເຊເນາະ ເພາະວ່ານ້ອງປາຊິໄປຂີ່ລົດ ປາກເຊກຸງເທບ ປາກເຊກຸງເທບພີ່ນ້ອງ. ສອງ ຮອບ 3 ໂມງເນາະ. ຫຼັກ 3 ບ່າຍ 3 ບໍ່ ຫຼືວ່າຮອບແລງ? 3 ໂມງ 3 ໂມງແລງ. 3 ໂມງແລງ. ໄປ ຍ່າງເດີນ ເດີນ ເດີນ. ໄປລັດເຮົາ ໄປສົ່ງນ້ອງປາ. ໄປບໍ່ເກດ ໄປບໍ່? ນ້ອງປາເພິ່ນຊິໄປເຮັດວຽກນຳແມ່ເພິ່ນພີ່ນ້ອງ. ແມ່ເພິ່ນເຮັດວຽກຢູ່ໄທເນາະ ຢູ່ປາກເກັດ. ຊິໄປທຳງານຫັ້ນນະ ເພາະວ່າເຮັດຄລິບມັນກະວິວບໍ່ດີພີ່ນ້ອງ. ຢູ່ບ້ານມັນກະຢູ່ ມັນກະພໍໄດ້ກິນ ມັນກະພໍໄດ້ໃຊ້ດອກ ພໍໄດ້ກຸ້ມຕົວເອງໜ້ອຍໜຶ່ງ ແທບຊິບໍ່ພໍໃຊ້ເນາະ ເງິນເດືອນຢູທູບກະດີ. ມັນບໍ່ເຫຼືອເກັບ ແຕ່ວ່າ ແມ່ນ ເຮັດວຽກນຳ ມັນກະເຫຼືອເກັບເດືອນລະ 3-4 ພັນກະວ່າໄປເນາະ. ມັນກະຍັງໄຄ ສຳບາຍ ແບບວ່າຢູ່ກັບແມ່ ແບບບໍ່ໄດ້ເສຍຄ່າຫ້ອງເດ້. ອີ່ແມ່ ມີແຕ່ອີ່ແມ່ເສຍຄ່າກິນຄ່າຫຍັງ ກໍມີແຕ່ລາວ. ເຮົາກໍເກັບຢ່າງດຽວເນາະ. ກໍໃຄກໍຢູ່ແບບໄປຢູ່ໂດດດ່ຽວຜູ້ດຽວຫັ້ນນະ. ສະລັດໄປເອົາເຮືອໄປຫຳ. ເຈົ້າເຮືອໃຜ? ໂອ້ ເຈົ້າເຮືອບັກຫຳຕິ່ງຕົວມື້ນີ້ ມາກູກັດເປັດມັນຍັງບໍ່ທັນໄດ້ໃຫ້ມັນຊ້ຳ. ອັນນີ້ນີ້ກໍໄດ້ເສຍເງິນ. ຈະພາໄປຫາໃຜສາວຕິ ພາໄປຫາຜູ້ບ່າວບໍ່? ນັດຜູ້ບ່າວໄວ້ຢູ່ປາກເຊພີ່ນ້ອງ. ໂອ້ ຢ້ານຢູ່ດິ. ຖ້າເບິ່ງເດີຊິແມ່ນຜູ້ໃດ. ເບິ່ງໄດ້ໜ້ອຍບໍ່ຫັນມາ. ນ້ອງປາໄປແລ້ວ ວັນນີ້ສາວຕິເພິ່ນກໍຢູ່ຜູ້ດຽວ. ສາວຕິກໍບໍ່ມີໝູ່ ຢູ່ຄົນດຽວແລ້ວບັດນີ້ສາວຕິ. ພີ່ນ້ອງຢູ່ແຕ່ບ້ານແຕ່ເມືອງນີ້ເດ້ ເປັນສາວຊາເຖົ້າຂ້າງວ່າ. ຂ້າງວ່າ ໃນຕຳນານແລ້ວ ລາວຫາວ່າເອົາຜົວຈົນຮອດເຖົ້າ ເຂົາກໍວ່າ ແມ່ເຖົ້າອັນນັ້ນເດີ. ລາວບໍ່ເຄີຍມີຜົວ ເຂົາຊິຂຽນກາຫຳໃສ່ກະໂຫຼກ. ລາວບໍ່ມີຜົວ ເຂົາກໍຊິເວົ້າເນາະ ເດັກນ້ອຍເຂົາກໍຈະແມ່ເຖົ້າອັນນັ້ນເດີ ບໍ່ໄດ້ເອົາຜົວເລີຍ ຈົນເຖົ້າ. ຫຳພໍ່ເລີຍ ກູບໍ່ແຕກ. ບໍ່ໄດ້ຖືຫຍັງເມືອເນາະ? ຖືແລ້ວ ຝາກກັບລົດທ່ຽວ. ຝາກກັບລົດທ່ຽວ. ໂອ້ ເພາະວ່າມັນແນວນີ້ເນາະ. ເອົາເມືອບັກຫຼາຍແລ້ວຫັ້ນ ໜໍ່ໄມ້ສົ້ມແດ່ ພວກປາແຫ້ງອີ່ຫຍັງ. ໂອ້ ຝາກກັບລົດທ່ຽວໄປໄວ້ປາກເຊກ່ອນເນາະ. ຝາກກັບລົດທ່ຽວ. ຝາກກັບລົດທ່ຽວໄປໄວ້ປາກເຊ. ຫຼາຍເຕີບ. ບໍ່ ມັນ ຫຍັງ ມັນຊື້ຍາກ ອີ່ແມ່ລາວກໍເລີຍເອົາໄປຝາກ ລາວຊິເອົາໄປໃຫ້ເຂົາຈັດຢູ່ປາກເຊ ພວກປາກເຊກໍຝາກຂອງອີກ. ພວກອັນຝາກຫຼາຍຢ່າງເຕີບນະ ຂ້ອຍຈັກຊິຖືໄຫວຫຼືບໍ່. ຖືບໍ່ຍາກດອກ ຂຶ້ນລົດບໍ່ໄດ້ ຢ້ານ ຍ່າງລົງ ແທັກຊີຫັ້ນນະ ຖືຍາກ. ພາະວ່າເຮົາຕ້ອງຍ່າງອອກຈາກບ່ອນລົດໄປດອດແທັກຊີ. ຄັນອັນຂຶ້ນລົດເຮົາບໍ່ຍາກດອກ ເຮົາບໍ່ໄດ້ຖື ເພາະວ່າເດີນທາງຈາກປາກເຊໄປຮອດກຸງເທບເລີຍ ມັນກໍບໍ່ໄດ້ຫິ້ວຫຍັງພີ່ນ້ອງ ມີແຕ່ລົງໄປຈ້ຳບັດຢູ່ຂອງ ໃຊ້ເວລາປະມານ 10 12 ຊົ່ວໂມງພຸ້ນແຫຼະ. ນັ່ງຕອນແຕ່ບ່າຍໂມງ ຮອດພໍດີຕອນເທົ່າໃດ? ປະມານ ທ່ຽງຄືນບໍ່? 4 5 ໂມງ 4 5 ໂມງແລງບໍ່? 4 5 ໂມງເຊົ້າ ເຊົ້າ ຕີ 4 4 ພໍດີແຈ້ງເນາະ ຕີ 4 10 ປາຍຊົ່ວໂມງ ຕີ 4 ຕີ 5 ກໍຮອດ ຄັນ ຊ້າ ເຄິ່ງມື້ຊະເນາະ. ຊ້າສຸດກໍ 5 ໂມງ ຄັນໄວສຸດກໍໄປ 4 ໂມງ 4 ໂມງເຊົ້າ. ເຄີຍໄດ້ແຕ່ດົນລະ ເທື່ອໜຶ່ງ ປາກເຊກັບກຸງເທບປາກເຊ. ແມ່ນເຮືອມາແລ້ວບໍ່? ໄປ ເອົາ ໃສ່ຄລິບໃຫ້ອັນນີ້ລະ ໄປພີ່ນ້ອງ ຕາມໄປສົ່ງນ້ອງຊາຍຊະ. ກ່ອນເຮົາບໍ່ໄດ້ໄປສົ່ງເນາະ FC ວ່າຄືບໍ່ມີໃຜໄປສົ່ງນ້ອງປາເລີຍ. ກ່ອນຂີ່ລົດເບຍໄດ້ໄປຕັ້ງແຕ່ ລອບນັ້ນນ້ອງປາໄປແຕ່ 6 ໂມງ ແລ້ວກະເຮົາຈັກເຮັດຫຍັງ ແຕ່ຕອນນັ້ນມັນເມົາບໍ່ຕອນນັ້ນ? ເມົາຕອນນັ້ນ. ຢາກເອົາລູກຊ່ວຍພີ່ນ້ອງເອີຍ ຕື່ນບໍ່ທັນ ກໍໄດ້ວ່າ ໂອ້ ບໍ່ໄດ້ໄປສົ່ງຊ້ຳເນາະ. ຮອດນີ້ນ້ອງປາຊິໄປອັນນີ້ເດ້ ໄດ້ວ່າມາສົ່ງຊະ. ທຳອິດວ່າຊິໄປເລີຍ ເພິ່ນຍາກນຳແຂ້ວເພິ່ນ ເລີຍວ່າຊິມາອີກ. ໄປ ປິດໄປ. ພໍດີມາຢາມບ້ານເນາະພີ່ນ້ອງ ຈຶ່ງຄິດຮອດບ້ານ. ຮູ້ສຶກວ່າເປັນຂາວອະ ຮູ້ສຶກວ່າເປັນຂາວແລ້ວ. ບໍ່ເລັ່ງບີມ ບໍ່ເລັ່ງ ບໍ່ເລັ່ງ. ໄປກັນເດີ ໄປກັນເດີ. ບີມ ເອົາເຂົ້າພຸ້ນ ເອີ້ນຈົນເມື່ອຍ ບີມ ໄປເບື້ອງ ໄປເບື້ອງ. ອ້າວ ຄຸນວ່າໄປ ອອກມາ ຄືບໍ່ອວຍ. ຊິໄປໄທກ່ອນ ເດີນທາງປອດໄພເດີ. ໂດຍ ບາຍບາຍ. ຜູ້ດ້ານໜ້າ ກູບອກວ່າໄປເບື້ອງນັ້ນ ໄປເບື້ອງນີ້ ເປັນເວລາໄປ ໄປມື້ນີ້ເລີຍເນາະ. ເອົາໄປນຳໃນອີກ ກູຊິໄປນຳມັນແລ້ວ ໄປເຮືອກໍບໍ່ໄດ້ ໂອ້ຍ. ປິດເດີ ບີມ ຫັ້ນ ໃຫ້ປິດອອກໃຫ້. ບໍ່ໄດ້ ສະເພາະທາງແຂວງ ໄປທີສອງ ທີໜຶ່ງ ຕາໜຶ່ງ ທີສອງ ສອງຕາ. ຕິດອີກມຶງ ຕິດ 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 ຕິດເດັກກະເລັງເຂົາເລີຍ. ມັນຊິຕູດລົງນະ. ດຶງໄວ້ບີມເຮົາ ຊິດຶງເຊືອກອັນນີ້ໄວ້ກໍໄດ້ ໄດ້ບໍ່? ໃຫ້ເຂົາເມືອນຳກໍໄດ້ ໄປຈ່າຍ ດຽວກູເອົາເມືອໃຫ້ກໍໄດ້ ໄປຈ່າຍນຳມັນກໍໄດ້ ເມືອນຳຂ້ອຍກໍໄດ້ ລົງເລີຍກໍໄດ້ ບີມ ຈັບໃຫ້ເຂົາເຈົ້າລົງເລີຍໂລດ. ດຽວເຮົາຊິມາສົ່ງຕັງຄ່າລົດນ້ອງປາເນາະ. ໂອ້ ຕ້ອງສົ່ງຕັງຢູ່ບໍ່ນີ້? ໃຊ່ສິ. ມຶງມາສົ່ງກູນຳບໍ່ສຸກ ນະ. ດຽວເຮົາຈະມາສົ່ງຄ່າລົດນ້ອງປາ 500 ນະ. ພີ່ນ້ອງ ວ່າຕ້ອງສົ່ງກໍໄດ້ນະ. ອ່ະ ສາວຕີ ນ້ອງປາມາຢືນຮັບສິ. ອັນນີ້ຈະໃຫ້ຄ່າລົດນ້ອງປາເດີພີ່ນ້ອງ ໃຫ້ເພິ່ນເດີນທາງປອດໄພ ຕັ້ງໃຈຫາເງິນເນາະ ເພາະວ່າເຮັດຄລິບມັນກະ ຂອບໃຈເດີອ້າຍສຸກ ມັນກະບໍ່ໄດ້ຫັ້ນນະເນາະ ມັນກະບໍ່ໄດ້ເງິນພີ່ນ້ອງ ໄດ້ເງິນ ສົ່ງຄ່າລົດ 500 ພີ່ນ້ອງ ເດືອນລະ 100 ຫຼຽນພີ່ນ້ອງ 30 ເພິ່ນຊິໄປຂາຍເຄື່ອງຊ່ວຍແມ່ເພິ່ນ. ແມ່ນ ຊິໄປຫາເງິນເນາະພີ່ນ້ອງ ຢູ່ພຸ້ນກໍຊິຖ່າຍຄລິບຫັ້ນແຫຼະ ຄັນນ້ອງປາວ່າງ ນ້ອງປາກໍຖ່າຍຄລິບເນາະ ພະຍາຍາມຖ່າຍຄລິບແບບເສີມນຳເນາະ. ຂອບໃຈຫຼາຍເດີອ້າຍສຸກ. ໂອເຄ ເດີນທາງປອດໄພ ຕັ້ງໃຈຫາເງິນໃຫ້ລ່ຳໆລວຍໆຕໍ່ໄປເນາະ. ສາທຸ ໃຫ້ທຸກຄົນປະສົບຜົນສຳເລັດພີ່ນ້ອງ ບໍ່ວ່າຊິເປັນນ້ອງອາ ສາວປາເນາະ ຄິດຮອດເບິດທຸກຄົນພີ່ນ້ອງ. ໄປແລ້ວກະມັນກະບໍ່ມີໃຜຢູ່ເນາະ ແຕ່ກີ້ແບບວ່າຊຸມແຊວແມວໂພງກັນຫັ້ນນະ ກິນເຂົ້າກິນນ້ຳກິນ ສົ້ມ ອາເນາະ ແບບມາບໍ່ ມາແບບເດືອນ 12 ຫັ້ນນະ ເຂົາຊິລົງມາແບບພໍດີມາຕໍ່ວັດເດີ. ເອີ ມັນວ່າຊິມາເຂົ້າດາວເນາະ ປີໃໝ່ ເອີຍ ມັນວ່າປີໃໝ່ສົງການເນາະ. ເອີ ສົງການຫັ້ນລາວຊິມາຢູ່ ສົງການມັນຊິມາ ແຕ່ວ່າເຂົ້າດາວນີ້ບໍ່ຮູ້ວ່າຊິມາຈັກບໍ່ ເພາະວ່າຖ້າເຮົາທ່ຽວມາມັນກໍບໍ່ມີເງິນນະເນາະ ເພາະວ່າມາເຮົາກໍຕ້ອງໃຊ້ເງິນ ຄ່າລົດຄ່າກິນນັ້ນນີ້ນະ. ຖ້າເຮົາຊິທ່ຽວມາເລີຍມັນກໍ ໄປ ເດີນທາງປອດໄພ. ສາວ ດຽວຊິຂ້າມກ່ອນ ກໍຈະ ໄປ บ๊ายบาย. ສ່ວນສາວຕີບຫັ້ນບໍ່ໄດ້ສົ່ງເດີ ຄ່າລົດຊິໄປລຽນເຂົ້າເອົາ. บ๊ายบาย บ๊ายบาย ອ້າຍສຸກ บ๊ายบาย ທີມງານເນາະ. ເດີນທາງປອດໄພ ຝົນຖິ້ມຟ້າ ກາງພັນສາ ນຳໜ້າເກີດຫາຍ ວ່າຂອນດິນຕາຍ ຄວາຍ บ๊ายบาย ບັກຫຳ. ດຽວກູຈະເອົາເງິນໃຫ້ບັກສະຫຼັດເດີ. ເອົາໃຫ້ຊະ ໄປຖາມມັນນະອີແມ່ພຸ້ນແມ່ວ່າ. ໄປ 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 ເອີ ຢູ່ດີມີແຮງ ລ່ຳລວຍ ລ່ຳລວຍ ໄດ້ຜົວຄວາຍໃຫຍ່ໆ. ໄປແລ້ວພີ່ນ້ອງ ໄປ ເມືອເຮົາ let's go ກັບບ້ານ. ໃຜຊິເອົາເບຍ? ບັກອັນນັ້ນນະ. ເອົາແມ່ນໂຕບໍ່? ບໍ່. ເອົາແມ່ນບໍ່? ຄືບໍ່ ເຮົາໄດ້ຍິນແຕ່ວ່າເອົາຢ່ານີ້ບໍ່ ປານນັ້ນຊິເອົາເມຍ ໃຜຊິເອົາເມຍ? ບັກອັນນັ້ນນະ. ບັກອີຫຍັງ? ບັກອັນນັ້ນບອກວ່າຊິເອົາເມຍ. ນ້ອງນິວ ສະບາຍດີປ້າລຸງຢູ່ຕິເຮີ້ຍ. ເອີ ມາແຕ່ສົ່ງນ້ອງປາແລ້ວພີ່ນ້ອງ. ດຽວເຮົາສຸກກໍຊິເມືອຫາຕັດຜົມ ຕຽມທຳໜ້າທີ່ຂອງເຮົາຄືເກົ່າ. ໂອ້ຍ ສະຕິເພິ່ນກໍອັນນີ້ ຈັກຕອກນາປີບໍ? ພໍ່ກັບແມ່ສະຕິ. ຫຼັງຈາກມາແຕ່ສົ່ງນ້ອງປາເນາະ ເຮົາກໍມາຕຽມຂອງພີ່ນ້ອງ ວ່າສຸກຊິອອກເດີນທາງ ຊິໄປນອນປ່າກ່ອນພີ່ນ້ອງ ຈັກສອງຄືນ ຄືນໜຶ່ງນະ ແຕ່ວ່ານອນໃນເມືອງຄືນໜຶ່ງ ລວມເປັນສອງຄືນ. ແຕ່ວ່າສຸກກໍມາເກັບເຕັນໄປເນາະພີ່ນ້ອງ ຊິໄປແຂວງສາລະວັນພີ່ນ້ອງເອີຍ. ໄປກັບພວກອ້າຍແສງເນາະ ຂີ່ມໍເຕີໄຊໄປກ່ອນພີ່ນ້ອງ ເພາະວ່າຢາກໄປເລາະ ນີ້ ຊິເອົາມໍເຕີໄຊຄັນນີ້ໄປພີ່ນ້ອງ ຊິໄປທ່ຽວກ່ອນ ໄປດິນແຂວງສາລະວັນເນາະ. ອັນ ບ່າວສຸກຊິເອົາມໍເຕີໄຊໄປ ແລ້ວກໍໄປກາງເຕັນຢູ່ປ່າພີ່ນ້ອງ ເພາະວ່າມັນຊິເປັນປ່າພູເຂົາແບບ ເປັນພູເຂົາທີ່ແບບວ່າມີແຕ່ຫຍ້າຫັ້ນນະ ຢູ່ເທິງຫັ້ນນະ ທີ່ເຮົາໄປບາງປີກາຍນີ້ແຫຼະພີ່ນ້ອງ FC ເກົ່າໜ້າຈະຮູ້ຢູ່ເນາະ. ຖ້າເບິ່ງກັນວ່າຊິເປັນແບບໃດ ມື້ອື່ນພຸ້ນແຫຼະເນາະໄປ. ມື້ນີ້ຫັ້ນຊິໄປຮອດສາລະວັນຊື່ໆ ກໍຊິໄປນອນສາລະວັນຄືນໜຶ່ງ ກໍຊິຕຽມເອົາຕົງເອົາເຕັນ ເອົາກີຕາໄປພີ່ນ້ອງ ບ່າວສຸກຕຽມໄປ ເພື່ອໄປຫຼິ້ນ ໄປແຄມປິງເນາະ. ນີ້ກີຕາ ກີຕາກໍສາຍຂາດສາຍໜຶ່ງ ດຽວຊິຕຽມ ຊິໄປຊື້ສາຍອີກອັນໜຶ່ງເນາະ ມາໃສ່ນີ້ ກໍເອົາໄປ ມາຄົ້ນຫາຂອງ ມີແຕ່ຂອງເກົ່າໆ. ໄປ ດຽວແຍກຍ້າຍກັນໄປທຳໜ້າທີ່ຂອງໃຜຂອງມັນເນາະ. ນ້ອງປາກໍໄປກຸງເທບ ໄປເຮັດວຽກຢູ່ກຸງເທບ ສ່ວນເຮົາກະ ຈັ່ງຊີ້ແຫຼະພີ່ນ້ອງ ຫຼົບໄປຫຼົບມາ ບາງຄລິບກໍອາດຊິມ່ວນແດ່ ບາງຄລິບກໍອາດຊິບໍ່ມ່ວນເນາະ. ຝາກເບິ່ງນຳກັນໄປພີ່ນ້ອງ ດຽວຊິພະຍາຍາມຫາຖ່າຍຄລິບມ່ວນໆໃຫ້ເບິ່ງ. ມັນກໍແລ້ວແຕ່ຊ່ວງແຕ່ຍາມຄືກັນເນາະ ບາງທີແບບ ຄືແບບວ່າ ຍາມຝົນຈັ່ງຊີ້ ຍາມປາຫຼອກປາລົງເນາະ ປາລົງຕອດລົງຫຍັງ ເຮົາກໍຖ່າຍຄລິບໃຫ້ເບິ່ງ ມັນກໍຊິມ່ວນແດ່. ຄືຍາມນີ້ມັນກໍບໍ່ຄ່ອຍມີຫຍັງເຮັດພີ່ນ້ອງ ຄືບາງບ້ານເຂົາກໍຊິມີອັນນັ້ນອັນນີ້ໃຫ້ຫາເນາະ ແຕ່ບ້ານເຮົານີ້ບໍ່ມີຫຍັງເລີຍ. ກໍເລີຍວ່າຊິປ່ຽນບັນຍາກາດກ່ອນຮອບນີ້ ຈັກສອງມື້ເນາະພີ່ນ້ອງ. ໄປ ຄລິບນີ້ກໍຊິເບິດພຽງສ່ຳນີ້ເດີ ເຈີກັນໃໝ່ຄລິບໜ້າພີ່ນ້ອງ ບາຍບາຍ.